ສະບາຍດີທຸກຄົນ, ພົບກັນອີກຄັ້ງກັບຄລິບທາງຮ້ານເກມ VC ຫຼວງພະບາງ. ມື້ນີ້ເຮົາຊິມາສອນການຕິດຕັ້ງມືເກມໃສ່ເກມໂຕນີ້, ຕິດຕັ້ງລະບົບທີ່ສາມາດຫຼິ້ນມືເກມໃສ່ເກມໂຕນີ້. ເພາະວ່າເກມໂຕນີ້ນີ້ເປັນເກມທີ່ໃຊ້ຄີບອດກັບເມົາເນາະ. ຈາກຄລິບຄັ້ງທີ່ແລ້ວນີ້ເຮົາໄດ້ສອນການຕິດຕັ້ງໂຕນີ້ໄປແລ້ວ. ຄລິບນີ້ເຮົາຈະມາສອນວິທີການຕິດຕັ້ງໃສ່ມືເກມໃຫ້ກັບເກມໂຕນີ້. ເຊິ່ງວິທີມັນແມ່ນ ກ່ອນອື່ນໝົດແມ່ນໃຫ້ເຂົ້າໄປທີ່ໜ້າ Google ຫຼື ຕົວໃດກໍໄດ້ເນາະ, ສາມາດພິມ, ເຮົາຈະພິມ x360ce ໃສ່ເຄື່ອງແລ້ວເຂົ້າໄປຕົວນີ້ ເພື່ອໄປທຳການດາວໂຫຼດໂປຣແກຣມຕົວນີ້ມາຕິດຕັ້ງ. ໂປຣແກຣມຕົວນີ້ໃຊ້ສຳລັບມືເກມຕົວນີ້. ມັນຈະມີທັງ 32 ບິດ ແລະ 64 ບິດ ຕົວນີ້ນະ. ໃຫ້ທຳການຄລິກແລ້ວກໍດາວໂຫຼດມາເລີຍ, ມາໄວ້ເຄື່ອງເລີຍ. ຈະທຳການດາວໂຫຼດເລີຍ. ເຮົາຈະດາວໂຫຼດໂຕ 32 ມາກ່ອນ. ໂອເຄ ໄດ້ຂຶ້ນມາແລ້ວ. ສາເຫດທີ່ເຮົາດາວໂຫຼດ 32 ເນາະ ເນື່ອງຈາກວ່າເກມໂຕນີ້ ຄລິກຂວາເຂົ້າໄປເບິ່ງ. ເກມໂຕນີ້ເປັນເກມສຳລັບ Windows 32 ແຕ່ເຮົາສາມາດຕິດຕັ້ງຢູ່ Windows 64 ບິດໄດ້ ເຊັ່ນແບບນີ້ Windows 64 ແຕ່ເຮົາຈະບໍ່ໂຫຼດໂຕ 64 ເພາະວ່າມັນເປັນໂໝດກຸ່ມໃນໂປຣແກຣມ 32 x86 ໂຕນີ້. ຈາກເຮົາໄດ້ມາແລ້ວ Extract here ຖ້າເປັນເກມ 64 ແລ້ວລົງໄປໃນໂປຣແກຣມໄຟລ໌ຂອງ 64 ບິດ ເຮົາກໍຈະໂຫຼດໂຕ 64 ມາໃສ່. ທຳການ copy ແລ້ວມາ paste ໃສ່ຈຸດນີ້. ຫຼັງຈາກຮອດຂັ້ນຕອນນີ້ແລ້ວ ແມ່ນໃຫ້ທຳການໃຊ້ມືເກມ ຊຸບເຂົ້າໄປທີ່ເຄື່ອງ ປາກົດມືເກມຂຶ້ນມາແບບນີ້ ໃຫ້ມັນເຊື່ອມຕໍ່ກັບຄອມ. ຈາກນັ້ນໃຫ້ຄລິກຂວາ Run ທີ່ Administration Yes. ມັນຈະຟ້ອງໃຫ້ເຮົາສ້າງໄຟລ໌ໂຕນີ້ຂຶ້ນມາ, ທຳການ Create ມັນກໍຈະມີໄຟລ໌ໂຕນີ້ເພີ່ມຂຶ້ນມາ ໃຫ້ເຮົາສຳລັບຕິດຕັ້ງໃສ່ມືເກມໄດ້. Finish. ໂອເຄ ຍັງບໍ່ສຳເລັດເນາະ. ຖ້າສຳເລັດແມ່ນໂຕນີ້ຈະອອກເປັນໂຕເຂັບ ດັ່ງທີ່ຮູບພາບໃນນີ້ ຈຶ່ງເອີ້ນວ່າສາມາດຕິດຕັ້ງສຳເລັດ ຫຼື ຫຼິ້ນໄດ້. ເມື່ອຮອດຂັ້ນຕອນນີ້ແລ້ວ ເຮົາກໍຈະເຂົ້າມາທີ່ Game Controller Property ເພື່ອກວດສອບວ່າມັນເຄື່ອງມືເກມເຂົ້າແລ້ວບໍ່ ດັ່ງທີ່ປຸ່ມແບບນີ້. ເຮົາຈະທຳການກົດແບບນີ້ ແລ້ວໂອເຄ ສະແດງວ່າໄດ້ແລ້ວ. ແມ່ນໃຫ້ຄລິກທີ່ USB Joystick ໂຕນີ້ ແລ້ວຄລິກຄຳສັ່ງ Auto ຄລິກ Yes ລໍຖ້າແປັບໜຶ່ງເພື່ອໃຫ້ມັນປ່ຽນ ແລ້ວເຂົ້າໄປທີ່ Generate ເໝືອນເດີມ ມັນກໍຈະໄດ້ແລ້ວ. ເທົ່ານີ້ເຮົາກໍສາມາດປັບມັນ ປຸ່ມຕ່າງໆໃນທີ່ນີ້ ແຕ່ວ່າມັນຍັງອາດຈະບໍ່ຖືກຢູ່ຈຸດປຸ່ມນີ້ ສີ່ປຸ່ມຫຼັກ ເຮົາສາມາດປັບແຕ່ງໄດ້. ປຸ່ມ Y ແມ່ນຕ້ອງການໃຫ້ຢູ່ປຸ່ມໜຶ່ງ ຖ້າເປັນມືເກມທີ່ມີຕົວເລກເນາະ X ແມ່ນປຸ່ມສີ່ ສ່ວນ B ແມ່ນປຸ່ມສອງ ແລະ A ແມ່ນປຸ່ມສາມ. ແລ້ວກໍທຳການເຊບ ປິດໄປ. ພຽງເທົ່ານີ້ເຮົາກໍສາມາດເປີດເກມໄດ້ເນາະ ໂດຍການຄລິກຂວານີ້ ແລ້ວກໍເປີດເກມຂຶ້ນມາຫຼິ້ນໄດ້ເລີຍ ວ່າມັນເຊື່ອມກັບມືເກມໄດ້ຫຼືບໍ່. ໃສ່ໄດ້ເນາະ ກົດເລກ 3 ເພື່ອຕົກລົງ. ໂອເຄ ເວີຊັສ ວັນ ມຸມແດງ. ໂອເຄ ເປັນເທົ່ານີ້ ຊຸດຂາວ ນໍມໍ. ເລືອກສະຖານທີ່. ໂອ້ ໂດນທ່າໄມ້ຕາຍ. ຍົກສອງ. ເພີ່ມພະລັງຕ່າງ. ໄປເມນເມນູ. ຖ້າພາບບໍ່ແຈ້ງກໍສາມາດປັບໄດ້ທີ່ອອບຊັນ. ມັນຈະມີເກມກຣາຟິກອອບຊັນ ເຟຣມເຣດ ຟູສະກຣີນ. ໜຶ່ງ ສອງ ສາມ. ໂອເຄ ພຽງເທົ່ານີ້. ພຽງເທົ່ານີ້ກໍສາມາດປັບຫຼິ້ນກັບມືເກມໄດ້ແລ້ວເນາະ. ຂອບໃຈທີ່ຮັບຊົມຄລິບນີ້ເນາະ. ຫວັງວ່າຈະເປັນແນວທາງໃນການຕິດຕັ້ງເກມໃຫ້ທຸກຄົນໄດ້ເນາະ ຖ້າຢາກຊື້ເກມນີ້ໄປຫຼິ້ນເນາະ. ຂອບໃຈທີ່ຮັບຊົມ.